ກອງພັນໃຫຍ່ 702 ແມ່ນກົມກອງໜຶ່ງທີ່ຂຶ້ນກັບກອງບັນຊາການທະຫານອາກາດກອງທັບປະຊາຊົນລາວ, ເປັນເສນາທິການໃຫ້ແກ່ກອງບັນຊາການທະຫານອາກາດກະຊວງປ້ອງກັນປະເທດ ແລະ ກຳມາທິການປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນແຂວງ, ມີພາລະບົດບາດຄົ້ນຄວ້າເຊື່ອມຊຶມ ແລະ ກຳແໜ້ນຈັດຕັ້ງປະຕິບັດຕາມແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ເປັນເຈົ້າການເຮັດໃຫ້ສະພາບໃນຂອບເຂດຕັ້ງທັບມີຄວາມສະຫງົບ, ໄປພ້ອມກັບການເຮັດໜ້າທີ່ປັບປຸງກໍ່ສ້າງກົມກອງໃຫ້ເຕີບໃຫຍ່ເຂັ້ມແຂງໜັກແໜ້ນທາງດ້ານການເມືອງ, ແນວຄິດ, ດ້ານການຈັດຕັ້ງ ແລະ ຄຽງຄູ່ກັບວຽກງານການເປັນຢູ່ຂອງພະນັກງານນັກຮົບພາຍໃນກົມກອງມີຊີວິດທີ່ດີຂຶ້ນ. ກອງພັນໃຫຍ່ 702 ແມ່ນກົມກອງວິຊາສະເພາະເຕັກນິກການບິນລວມ ມີສີ່ຊະນິດເຮືອບິນ, ໂດຍສະເພາະແມ່ນເຮືອບິນຝຶກແອບຂັ້ນກາງ ກາ 8 ແລະ ເຮືອບິນຝຶກແອບຂັ້ນສູງ ຍັກ 130. ໃນນີ້ໄດ້ສຸມໃສ່ເຮັດວຽກງານເຕັກນິກຝຶກແອບການບິນເປັນສຳຄັນ, ໄດ້ເອົາໃຈໃສ່ ແລະ ຍົກສູງພາລະບົດບາດໜ້າທີ່ຂອງຕົນຢ່າງຕັ້ງໜ້າ, ໂດຍສະເພາະການປະຈຳການກຽມສູ້ຮົບຕະຫຼອດ 24 ຊົ່ວໂມງ, ເຊິ່ງຕະຫຼອດໄລຍະຜ່ານມາສາມາດເຮັດສຳເລັດໜ້າທີ່ການເມືອງຂອງກົມກອງໄດ້ເປັນຢ່າງດີ. ຂ້າພະເຈົ້າ ພັນໂທ ຄຳແສງ ສີສຸນາມ, ຄະນະພັກກອງພັນໃຫຍ່, ຫົວໜ້າພະແນກເຕັກນິກກອງພັນໃຫຍ່ 702. ຫຼັງຈາກໄດ້ຮັບຄຳສັ່ງແຈ້ງການຈາກທາງກອງບັນຊາການທະຫານອາກາດ ເພື່ອສ້າງຂະບວນການ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ອົງຄະນະພັກກອງບັນຊາການທະຫານອາກາດ ແລະກະວັນສ້າງຕັ້ງພັກຄົບຮອບ 70 ປີ. ສະນັ້ນ ກອງພັນໃຫຍ່ 702 ພວກເຮົາກໍໄດ້ຈັດຕັ້ງມອບໝາຍໜ້າທີ່ເປັນອັນລະອຽດໃຫ້ແຕ່ລະພາກສ່ວນ ແລະກະພ້ອມກັນຈັດຕັ້ງປະຕິບັດໃຕ້ການຊີ້ນຳ ນຳພາໂດຍກົງຮອບດ້ານຂອງຄະນະພັກກອງພັນໃຫຍ່. ຢູ່ໃນຫັ້ນ ວຽກງານການບິນກໍຖືວ່າເປັນວຽກງານຕົ້ນຕໍ ເປັນວຽກງານໃຈກາງຂອງກອງພັນໃຫຍ່ 702. ໃນປັດຈຸບັນ ພວກເຮົາໄດ້ຈັດຕັ້ງການບິນຢູ່ເປັນສອງສະໜາມບິນ, ເຮືອບິນອິນ 103 ດີ 500 ຖືວ່າເປັນເຮືອບິນຝຶກແອບຂັ້ນຕົ້ນ. ພວກເຮົາໄດ້ຈັດຕັ້ງການບິນຢູ່ນະຄອນຫຼວງພະບາງ, ເຮືອບິນກາ 8 ເປັນເຮືອບິນຝຶກແອບຂັ້ນກາງ ແລະ ເຮືອບິນຍັກ 130 ຊຶ່ງເປັນເຮືອບິນຝຶກແອບຂັ້ນສູງ. ພວກເຮົາໄດ້ຈັດຕັ້ງການບິນຢູ່ສະໜາມບິນນະຄອນຫຼວງວຽງຈັນ. ຍ້ອນວ່າສະພາບສະໜາມບິນຢູ່ສະໜາມບິນຊຽງຂວາງກຳລັງໄດ້ຮັບການປັບປຸງສະໜາມບິນ, ສະນັ້ນ ກົມກອງພວກເຮົາຈຶ່ງໄດ້ຈັດຕັ້ງການບິນຢູ່ໃນສອງສະໜາມບິນ. ບັນຫາຄວາມສະດວກກະຖືວ່າໄດ້ຮັບການຊ່ວຍເຫຼືອໃກ້ຊິດຕິດແທດຈາກຂັ້ນເທິງ, ຈາກກະຊວງການປະເທດ ແລະກະທາງກອງບັນຊາການທະຫານອາກາດ. ບັນຫາຄວາມຫຍຸ້ງຍາກກະຖືວ່າພວກເຮົາໄດ້ຢູ່ຫ່າງໄກຈາກກົມກອງ ແລະກະບໍ່ໄດ້ເຕົ້າໂຮມກົມກອງເປັນຈຸດດຽວເນາະ. ເຖິງຢ່າງໃດກໍຕາມ, ຄະນະພັກຄະນະບັນຊາພວກເຮົາກໍໄດ້ມອບໝາຍໜ້າທີ່ເປັນອັນລະອຽດແຕ່ລະພາກສ່ວນ ເພື່ອເຮັດລອດໜ້າທີ່ຂອງກົມກອງ. ຢູ່ໃນຫັ້ນ ວຽກງານການເມືອງ ນຳພາແນວຄິດ ພວກເຮົາກໍໄດ້ເອົາໃຈໃສ່ໃຫ້ສອດຮອຍກັບທຸກໜ້າທີ່ວຽກງານຂອງກົມກອງ. ວຽກງານການທະຫານກໍໄດ້ຈັດຕັ້ງປະຕິບັດເຈັດລະບອບ 18 ວຽກຂອງກອງທັບຢ່າງເຂັ້ມງວດ. ການຝຶກແອບຮ່ຳຮຽນ ຮັບປະກັນໄດ້ຄວາມປອດໄພຢູ່ໃນເຂດຕັ້ງທັບຂອງກົມກອງ 100 ສ່ວນ 100. ວຽກງານພະລາທິການ ກໍໄດ້ເອົາໃຈໃສ່ການລ້ຽງດູທັບຂອງກົມກອງ ເພື່ອຮັບປະກັນຊີວິດການເປັນຢູ່ຂອງນາຍ ແລະ ພົນທະຫານໃນການເຮັດໜ້າທີ່ວຽກງານການບິນ. ສະເພາະວຽກງານການບິນ ຖືວ່າພວກເຮົາໄດ້ຖືເປັນວຽກງານໃຈກາງຂອງກອງພັນໃຫຍ່. ປັດຈຸບັນພວກເຮົາໄດ້ຝຶກແອບນັກບິນ ຖືວ່າໄດ້ຫ້າລຸ້ນຢູ່ພາຍໃນປະເທດ ແລະກະຝຶກແອບຮ່ຳຮຽນມາຈາກຕ່າງປະເທດ ກະຖືວ່າຫຼາຍລຸ້ນຕໍ່ໆກັນມາ. ສະເພາະນາຍຊ່າງ ຖືວ່າໄທເຮົາໄດ້ຝຶກແອບຮ່ຳຮຽນເປັນລຸ້ນທີ່ 21 ກະກຽມເປີດລຸ້ນທີ 22 ການຝຶກນັກບິນ ເຖິງວ່າຈະເປັນລຸ້ນທີ 6 ຈະມາເຖິງນີ້ເນາະ ກຳລັງສຶກສາຮ່ຳຮຽນທິດສະດີ. ສະນັ້ນ ທຸກໆຂະບວນການ ຜ່ານການຈັດຕັ້ງປະຕິບັດແຜນການ ເຮັດໃຫ້ກອງພັນໃຫຍ່ 702 ມີການເຕີບໃຫຍ່ຂະຫຍາຍຕົວເປັນກ້າວໆ. ຢູ່ໃນຫັ້ນ ຖືວ່າພວກເຮົາໄດ້ເອົາໃຈໃສ່ວຽກງານການບິນຝຶກແອບ ໂດຍສະເພາະແມ່ນນັກບິນ ຈະຕ້ອງໄດ້ຫັນເຂົ້າສູ່ລະບຽບແບບແຜນການບິນ ເລີ່ມຈາກກະກຽມສຸຂະພາບຂອງຕົນເອງ, ຄວາມພ້ອມໃນການເຂົ້າສູ່ວຽກງານການບິນຝຶກແອບ ແລ້ວກະໄດ້ເອົາໃຈໃສ່ການທົບທວນທິດສະດີບົດບິນຂອງຕົວເອງ ກ່ອນຈະຂຶ້ນບິນ ຈະຕ້ອງມີຄວາມພ້ອມໝົດທຸກຢ່າງ. ຫຼັງຈາກນັ້ນຖືວ່າໄດ້ເຊັນ ມີເຊັນປຶ້ມຮອງຮັບເນາະ ຈາກຫົວໜ້າຈຸບິນ ຫຼືວ່າຫົວໜ້າການທະຫານກອງພັນໃຫຍ່ ແລະ ຈັ່ງສາມາດຈັດຕັ້ງການບິນ. ສະເພາະພາກສ່ວນນາຍຊ່າງເນາະ ຖືວ່າຈະມີຢູ່ສາມພາກສ່ວນຕົ້ນຕໍ. ພາກສ່ວນທີໜຶ່ງເອີ້ນວ່າເປັນຊ່າງເຮືອບິນ. ຊ່າງເຮືອບິນຫັ້ນກໍມີຫຼາຍວິຊາສະເພາະ. ທັງໝົດໄທເຮົາກໍໄດ້ປະຕິບັດຕາມຫຼັກການເຕັກນິກ ຮັບປະກັນໄດ້ຄວາມປອດໄພ, ເອົາໃຈໃສ່ການຮ່ຳຮຽນທິດສະດີ ແລະ ພາກປະຕິບັດຕົວຈິງ ເພື່ອເຮັດແນວໃດໃຫ້ເຮືອບິນມີຄວາມພ້ອມໃນການຈັດຕັ້ງການບິນ 100 ສ່ວນ 100. ພາກສ່ວນທີສອງ ຖືວ່າພາກສ່ວນຊ່າງຮັບປະກັນພາກພື້ນດິນ. ຢູ່ຫັ້ນມີພາກສ່ວນລົດວິຊາສະເພາະ, ລົດສາກໄຟ, ລົດນ້ຳມັນອາກາດ, ທາດແຫຼວທາດອາຍ ເພື່ອຄວາມພ້ອມໃນການສາກນຳໃຊ້ເຂົ້າໃນເຮືອບິນ. ຖືວ່າພາກສ່ວນນີ້ກໍສຸດທີ່ມີຄວາມໝາຍສຳຄັນສຳລັບວຽກງານການບິນ. ພາກສ່ວນທີສາມ ພາກສ່ວນຊ່າງສື່ສານການບິນ. ພາກສ່ວນນີ້ກໍຈະໄດ້ເອົາໃຈໃສ່ ຖືວ່າເຮັດໜ້າທີ່ຂອງຕົວເອງ ຕິດຕັ້ງເຄື່ອງສື່ສານຂອບເຂດໃນສະໜາມບິນ ເພື່ອເປັນການສື່ສານ ແລະກະຕິດຕໍ່ພົວພັນບັນຊາພາທາງຈຸບິນຢູ່ເທິງອາກາດ ເຮັດແນວໃດການບິນເຮົາມີຄວາມປອດໄພ 100 ສ່ວນ 100. ຖືວ່າເປັນໜ້າທີ່ໃຈກາງຂອງກົມກອງ ຖືວ່າເປັນສາມພາກສ່ວນ. ນອກຈາກນັ້ນກໍຍັງມີພາກສ່ວນຮັບປະກັນວຽກງານດ້ານອື່ນໆ, ການເມືອງ, ນຳພາແນວຄິດ ແຕ່ເຮົາກໍໄດ້ເອົາໃຈໃສ່ ຊຸກຍູ້ ປຸກລະດົມຂະບວນການສຶກສາອົບຮົມ ເຮັດແນວໃດໃຫ້ພະນັກງານວິຊາການທຸກສະຫາຍ ຫຼືວ່ານັກບິນທຸກສະຫາຍ ຕ້ອງມີແນວຄິດອຸ່ນອຽນທຸ່ນທ່ຽງ, ມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານຂອງຕົວເອງ ແລ້ວກະມີແນວຄິດຮັກຊາດ, ຮັກບ້ານເກີດເມືອງນອນ, ຮັກອາຊີບ, ຮັກວິຊາສະເພາະຕົວເອງຢ່າງສູງສົ່ງ ເພື່ອຜັນຂະຫຍາຍມະຕິຄຳສັ່ງຂອງຂັ້ນເທິງ, ກົມກອງກໍໄດ້ຈັດຕັ້ງເຄື່ອນໄຫວວຽກງານຂະບວນການຢູ່ໃນຫັ້ນ ຖືວ່າຂະບວນການທີໜຶ່ງ ເອີ້ນວ່າຂະບວນການວຽກງານການເມືອງນຳພາແນວຄິດ. ຢູ່ໃນຫັ້ນປິ່ນອ້ອມຈະມີຂະບວນການຊາວໜຸ່ມແມ່ຍິງ, ຂະບວນການກິລາ, ສິລະປະ, ວັນນະຄະດີ. ຖືວ່າໄທເຮົາກໍໄດ້ຈັດຕັ້ງການປະກວດນັກຮ້ອງສຽງດີ, ຈັດຕັ້ງການຝຶກຊ້ອມສິລະປະກິລາ ເພື່ອກະກຽມຮັບໃຊ້ໃນງານບຸນຕ່າງໆ ກໍຄືຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກກອງບັນຊາການທະຫານອາກາດຄັ້ງທີ 1 ແລ້ວກະຢູ່ໃນຫັ້ນ ຖືວ່າຂະບວນການວຽກງານການບິນ ຖືວ່າເປັນຂະບວນການທີ່ວ່າພົ້ນເດັ່ນ ໄດ້ເອົາໃຈໃສ່ຈັດຕັ້ງການບິນ ເຮັດໃຫ້ການບິນຂອງກົມກອງໃນໄລຍະ 1 ປີຜ່ານມາມີຄວາມປອດໄພ 100 ສ່ວນ 100. ສຳລັບນັກບິນທຸກສະຫາຍທີ່ເຂົ້າຮ່ວມການບິນ ແມ່ນຕ້ອງໄດ້ປະຕິບັດຕາມລຳດັບ ແລະ ບາດກ້າວຫຼັກການການບິນຂອງການກະກຽມໜ້າດິນ ເພື່ອກຳແໜ້ນເນື້ອໃນທິດສະດີ, ບັນດາຈັງຫວະ, ທັກສະຂອງບົດບິນທີ່ຈະບິນ. ໃນນີ້ຕ້ອງເຮັດບົດຝຶກຫັດຢູ່ເທິງອາກາດຢ່າງລະອຽດຖີ່ຖ້ວນ ແລະ ພາຍຫຼັງກະກຽມສຳເລັດ, ຕ້ອງໄດ້ເຊັນປຶ້ມກະກຽມການບິນ ໂດຍຜ່ານອະນຸມັດຈາກຜູ້ຄວບຄຸມການບິນ, ຫົວໜ້າການທະຫານ ຫຼື ອາຈານບິນ. ເຮົາຊື່ຮ້ອຍເອກ ສຸກສະຫວັນ ວິໄລວົງ ໜ້າທີ່ຮັບຜິດຊອບຫົວໜ້າຈູບບິນ ແລ້ວກໍອາຈານສອນບິນຍົນ 98. ເຈົ້າ. ຕໍ່ກັບການປະຕິບັດໜ້າທີ່ວຽກງານຂອງເຮົາ ໄດ້ມີການຈັດຕັ້ງປະຕິບັດໜ້າທີ່ວຽກງານທາງດ້ານການເມືອງ ແລະ ລວມໄປເຖິງພາກທິດສະດີໃນການປະຕິບັດຕົວຈິງແນວໃດແດ່? ການເຮັດວຽກກ່ຽວກັບວຽກງານການເມືອງ ພວກເຮົາກໍໄດ້ໃກ້ຊິດຕິດແທດກັບອ້າຍນ້ອງ ແລ້ວກໍຍອມຮັບຄຳສະເໜີຂອງອ້າຍນ້ອງ, ປຸກລະດົມແນວຄິດຈິດໃຈຂອງອ້າຍນ້ອງໃຫ້ສຸມໃສ່ເຮັດໜ້າທີ່ວຽກງານການບິນ. ສ່ວນວຽກງານປະຕິບັດການບິນ ພວກເຮົາກະໄດ້ຂຶ້ນຫ້ອງທວນທິດສະດີກ່ອນຊິບິນໃຫ້ລະອຽດ, ມອບໝາຍໜ້າທີ່ກັນ. ແຕ່ລະມື້ກ່ອນເຮົາຊິບິນ ເຮົາຈະຕ້ອງກະກຽມແຕ່ລະພາກສ່ວນ ຄື ໜຶ່ງ ຄືການກຽມພ້ອມຂອງຍົນ ຄືເຕັກນິກ, ພາກສ່ວນຮັບປະກັນ, ພາກອາກາດ ແລະ ການຈະລາຈອນ ແລະ ກະສຸຂະພາບຂອງນັກບິນ. ເຈົ້າ. ຫຼັງຈາກທຸກພາກສ່ວນນີ້ກຽມພ້ອມແລ້ວ ພວກເຮົາກໍໄດ້ວາງແຜນ ສ້າງແຜນບິນອອກມາວ່າເຮົາຊິບິນບົດໃດ ແລ້ວກໍອີງໃສ່ຄວາມເໝາະສົມວ່ານັກບິນເຮົາກຽມພ້ອມບິນບົດໃດ. ແລ້ວຕໍ່ມາເຮົາກໍຈະໄດ້ມາຂຶ້ນຫ້ອງຄົ້ນຄວ້າກັນວ່າ ມື້ນີ້ເຮົາຊິບິນບົດໃດ ແລ້ວກໍຈະບິນຄວາມສູງເທົ່າໃດ, ຄວາມໄວເທົ່າໃດ, ຄວາມປອດໄພເປັນຫຼັກ ແມ່ນຕ້ອງໃຫ້ບິນຕາມຫຼັກການ, ບໍ່ໃຫ້ບິນຝືນຫຼັກການ, ບໍ່ໃຫ້ບິນຝືນ, ບິນນອກບົດບິນ. ເຈົ້າ, ຕໍ່ໄປໃຫ້ສະຫາຍເນາະ ສາທິດໃນການມອບໝາຍໜ້າທີ່ການບິນວ່າມີຄືແນວໃດແດ່? ການມອບໝາຍໜ້າທີ່ແລ້ວ ເຮົາຈະໄດ້ກຳນົດລະອຽດ ຄືບິນເຂດ ຄືຍົກຕົວຢ່າງ ຄືເຮົາ ດຽວນີ້ເຮົານຳໃຊ້ຈະມີສາມເຂດ, ເຂດໜຶ່ງ ສອງ ສາມ ບິນໄປເຂດໜຶ່ງ ຈະ ຄວາມສູງເພດານຈະບໍ່ໃຫ້ຫຼຸດ 1500 ແມັດ, ແລ້ວກະເຂດສອງ ເພດານຄວາມສູງຈະບໍ່ໃຫ້ຫຼຸດ 2500 ແມັດ, ແລ້ວກະເຂດສາມ ຄວາມສູງບໍ່ໃຫ້ຫຼຸດ 2500 ແມັດ, ເພາະວ່າຂອບເຂດນີ້ມັນຈະເປັນຂອບເຂດທີ່ມີພູສູງຫຼາຍ, ໂດຍສະເພາະຄືເຂດສາມຈະມີພູເຂົາຄວາຍຢູ່ລຸ່ມນີ້. ແລ້ວກໍບົດບິນທີ່ພວກເຮົາຄວນລະວັງ ແລະ ເອົາໃຈໃສ່ ຄືບົດບິນທີ່ວ່າບິນໂຈມຕີລົງຕັ້ງ ໃຫ້ລະວັງຄວາມສູງ ແລ້ວກໍຄວາມໄວ ເວລາເຂົ້າ ຄວາມໄວ ເຂົ້າແມ່ນ 600 ແລ້ວຂຶ້ນມາ ແລ້ວດຶງຂຶ້ນມາແຮງຈີ 3 ຫາ 4 ຂຶ້ນມາຈອມ ຢູ່ອັນຈອມຂອງຈຸດນີ້ ຄວາມໄວບໍ່ໃຫ້ຫຼຸດ 300 ກິໂລແມັດຕໍ່ຊົ່ວໂມງ. ແລ້ວກະມຸມໂຈມຕີລົງມານີ້ບໍ່ໃຫ້ຫຼຸດ 10 ແລະ ນີ້ກະແມ່ນການສາທິດບົດບິນ. ຄ່ຳຄືນນີ້ຟ້າຫຼັງຝົນລິນ ເດີນທາງໄປຫຍຸ້ງຍາກກັນດານ. ສະບາຍດີ. ເຈົ້າ, ສະບາຍດີ. ເຮົາຮ້ອຍເອກ ວົງສະຫວັນ ສີສະຫວ່າງ, ໜ້າທີ່ຮັບຜິດຊອບແມ່ນອາຈານສອນບິນ K8W. ເຈົ້າ. ກ່ອນທີ່ເຮົາຈະອອກບິນ, ນັກບິນມີການກຽມພ້ອມຄືແນວໃດແດ່ ເພື່ອຮັບປະກັນຄວາມປອດໄພທາງດ້ານການບິນ? ນັກບິນເຮົາແມ່ນມີຄວາມກຽມພ້ອມຄົບທຸກຮູບແບບ, ແບ່ງເປັນຊ້ອຍ ໜຶ່ງ ກຽມພ້ອມທາງດ້ານຮ່າງກາຍ ແລະ ຈິດໃຈ, ສຸຂະພາບ, ສອງ ກຽມພ້ອມທາງດ້ານການຮຽນການທິດສະດີ. ໜຶ່ງ ຄືບົດບິນຂອງເຮົາໄດ້ຮັບມອບໝາຍຄືບິນບົດບິນແນວໃດ, ແມ່ນເຮົາຈະໄດ້ກຽມຕາມບົດບິນ. ເວົ້າໂດຍລວມແລ້ວກໍຕ້ອງໄດ້ກຽມພ້ອມທາງກໍລະນີຕິດຂັດເທິງອາກາດຕ່າງໆ. ໃນຄວາມຮູ້ສຶກຂອງເຮົາທີ່ໄດ້ມາເປັນນັກບິນຮັບໃຊ້ຊາດຍົນກອງທັບນີ້ ກໍເວົ້າດ້ວຍຄວາມພູມໃຈ, ໂດຍສ່ວນຕົວແມ່ນພູມໃຈເລີຍ ແລ້ວກໍດີໃຈຫຼາຍທີ່ມາຢູ່ໃນຈຸດໆນີ້. ເປັນກຽດທີ່ໄດ້ມາຮັບໃຊ້ກອງທັບເຮົາ ແລ້ວກະຂໍສັນຍາເນາະວ່າຊິເຮັດໜ້າທີ່ຕົວເອງໃຫ້ມັນໄດ້ດີ ໃຫ້ດີຕາມທີ່ເພິ່ນມອບໝາຍໃຫ້. ຄ່ຳຄືນນີ້ຟ້າຫຼັງຝົນລິນ ເດີນທາງໄປຫຍຸ້ງຍາກກັນດານ ບ່າແບກໜັກເຫື່ອໄຄໄຫຼ. ສຳລັບພາກສ່ວນວິຊາການນາຍຊ່າງເຕັກນິກເຮືອບິນ ແມ່ນໄດ້ປະກອບຄົບທຸກວິຊາສະເພາະເຕັກນິກ, ມີໜ້າທີ່ກວດກາກະກຽມເຮືອບິນ, ແລະ ຮັບປະກັນດ້ານເຕັກນິກຄຸນນະພາບຂອງເຮືອບິນໃຫ້ມີຄວາມພ້ອມ, ສາມາດບິນຂຶ້ນສູ່ທ້ອງຟ້າ, ເຮັດໜ້າທີ່ຢູ່ເທິງອາກາດໄດ້ທຸກເງື່ອນໄຂຂອງບົດບິນ ແລະ ມີຄວາມຮັບປະກັນຄວາມປອດໄພ 100%. ເຮົາເນາະ ພັນໂທ ບຸນຖະໜອມ ອຸດົມສຸກເນາະ ຮັບຜິດຊອບວຽກງານເຕັກນິກຍົນ ກາ 8W. ຕາມຂັ້ນຕອນທີ່ວ່າຮັບປະກັນຄວາມປອດໄພເນາະ ພວກເຮົາກໍມີຂັ້ນຕອນທີ່ວ່າກະກຽມເນາະ ກຽມກ່ອນມື້ບິນເນາະ ກວດກາທຸກພາກສ່ວນຂອງຍົນເນາະ ໃຫ້ຄົບຖ້ວນ ແລ້ວກໍມີກຽມຫຼັງຈາກທີ່ຈະກຽມບິນເນາະ ກ່ອນມື້ບິນ ພວກເຮົາກໍໄດ້ກະກຽມເນາະ ທົດລອງ ເພື່ອວ່າຮັບປະກັນເຄື່ອງຈັກເນາະ ການປອດໄພ ຄວາມປອດໄພໃນການບິນເນາະ ແລ້ວກະທີສາມ ກໍຖືວ່າຖ້ຽວບິນຕໍ່ຖ້ຽວບິນ ບິນລົງມາ ພວກເຮົາກໍໄດ້ກວດກາເນາະ ເພື່ອຄວາມພ້ອມເນາະ ຮັບປະກັນ ແລ້ວຫຼັງຈາກນັ້ນກໍຖືວ່າບິນສຳເລັດ ພວກເຮົາກໍໄດ້ກວດເປັນຂັ້ນສຸດທ້າຍ ທີ່ວ່າຫຼັງຈາກທີ່ບິນແລ້ວເນາະ ກໍມີສີ່ຂັ້ນຕອນທີ່ວ່າກວດກາເພື່ອຮັບປະກັນຄວາມພ້ອມຂອງຍົນ ທີ່ວ່າໃຫ້ດີ ຢູ່ໃນສະພາບດີ ຮັບປະກັນຄວາມປອດໄພໃນການບິນ. ສັງລວມແລ້ວ, ໃນໄລຍະຜ່ານມາ, ຄະນະພັກຄະນະບັນຊາກອງພັນໃຫຍ່ 702 ກອງບັນຊາການທະຫານອາກາດ ໄດ້ເປັນເຈົ້າການນຳພາຊີ້ນຳພະນັກງານນັກຮົບພາຍໃນກົມກອງຂອງຕົນ, ສຸມໃສ່ການເຮັດໜ້າທີ່ການເມືອງຂອງກົມກອງ. ເຖິງຢ່າງໃດກໍຕາມ, ການປະຕິບັດໜ້າທີ່ບາງຄັ້ງກໍມີຄວາມສະດວກ, ແຕ່ບາງຄັ້ງກໍພົບຄວາມຫຍຸ້ງຍາກ ຍ້ອນຄວາມເອົາໃຈໃສ່, ໃກ້ຊິດຕິດແທດໃນທຸກຂົງເຂດວຽກງານຕ່າງໆຂອງຄະນະພັກຄະນະບັນຊາ. ໂດຍສະເພາະແມ່ນການເຮັດໜ້າທີ່ການບິນເພື່ອປົກປັກຮັກສາເຂດນ້ຳເດນດິນຂອງຊາດລາວເຮົາໄວ້ໃຫ້ໝັ້ນຄົງຕະຫຼອດໄປ.